ບາຍດີ ພໍດີເຂົ້າໄປແກ້ງກອກ ໄປໂຕເມືອງຈຳພອນ ພໍດີມາທາງລັດ ລັດອອກມາໃສ່ບ້ານມາຊຸຍນີ້ ມາໃສ່ບ້ານດອນແຍງ ລັດມາໃສ່ໂນນສີທັນ ອອກມາໃສ່ບ້ານດອນບັກ ແກ້ງກອກ ລັດໄປທາງນີ້ມາເບິ່ງອ່າງນ້ຳຜາຍ ເຂົາເອີ້ນຜາຍບັກແກ້ງກອກ ກັບບັກຈຳພອນ ກັບຊຸຍຄົນລະອັນກັນເດ້ ຊຸຍຕ່າງຫາກ ຊຸຍທີ່ຢູ່ເທິງ ນ້ຳຊຸຍທີ່ລົງມາໃສ່ນ້ຳຕົວນີ້. ເບິ່ງກ້ອງໜ້າໃຫ້ເບິ່ງກັນ. ອັນນີ້ຈະເປັນ ເຂົາເອີ້ນຫຍັງ ຜາຍບັກແກ້ງກອກ. ອັນນີ້ຫ້ວຍຕົວນີ້ຈະລົງໄປໃສ່ ມັນຈະໄຫຼລົງໄປໃສ່ເຊຈຳພອນ ແມ່ນ້ຳເຊຈຳພອນ ໄຫຼລົງໄປໃສ່ນ້ຳເຊຈຳພອນ ມັນເປັນບັກ ບັກແກ້ງກອກ ນ້ຳກວ້າງ. ນາແຊງທີ່ຜູ້ຂ້າເຮັດຢູ່ບ້ານດອນໂພ ແຖວດອນແຍງນີ້ກະໃສ່ນ້ຳຕົວນີ້ລະ ດູດເອົານ້ຳຕົວນີ້ແລ້ວຂຶ້ນໄປໃສ່ນາແຊງ. ເປັນດອຍ ເປັນດອຍ ໄປຕາມມີແຂເນາະ ເປັນຕາຢ້ານນີ້ລະ ຜູ້ຂ້າຢູ່ນຳຂອງບໍ່ໄດ້ຢ້ານເດ້ ເຂົາເຫັນນ້ຳອັນນີ້ເປັນຕາຢ້ານເດ້. ເປັນດອຍ ເປັນດອຍ ໄປຕາມຊິມີແຂເນາະ ນ້ຳຂອງມັນບໍ່ມີເດ້ແຂ ນ້ຳອັນນີ້ ໄປຕາມມີແຂມີຫຍັງ. ທາງແກ້ງກອກ ນີ້ລັດມາທາງແກ້ງກອກ ລັດມາທາງບ້ານນັ້ນ ໂນນສີທັນ ທາງນັ້ນກໍຈະເປັນໂຮງໝໍແກ້ງກອກ. ແມ່ນໃສ່ໂຮງໝໍແກ້ງກອກ ຈຳພອນ. ກວ້າງເຕີບເລີຍ. ໂອ້ ຈາກນີ້ໄປບ່ອນຜູ້ຂ້າເຮັດນາແຊງນີ້ກໍບໍ່ແມ່ນນ້ອຍໆ. ນີ້ເປັນຂົວຈົມ ຂົວນ້ຳລົ້ນ.